ສັກ ເລັ່ງກວດກາສາເຫດການຕາຍຂອງປາຢູ່ນ້ຳເຊໂດນ ເຂດເມືອງຊະນະສົມບູນ. ວັນທີ 4 ພຶດສະພາ 2026 ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກໄດ້ລາຍງານວ່າ ວັນທີ 2 ພຶດສະພາ 2026 ຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ເກັບກຳຂໍ້ມູນສະພາບປາຕາຍຢູ່ສາຍນ້ຳເຊໂດນ ເຂດບ້ານນາດ່ານ, ບ້ານນາຂາມ ແລະ ບ້ານຄີລີ ເມືອງຊະນະສົມບູນ. ຄະນະພັກອົງການປົກຄອງບ້ານໃຫ້ຂໍ້ມູນວ່າ ປາເລີ່ມຕາຍວັນທີ 28 ເມສາ 2026 ຫາວັນທີ 2 ພຶດສະພາ 2026 ໂດຍບໍ່ຮູ້ສາເຫດການຕາຍຂອງປາທີ່ຕາຍຟູຢູ່ຕາມແຄມນ້ຳ ໃນເຂດບໍລິເວນສາມບ້ານດັ່ງກ່າວ, ເຊິ່ງເຂດດັ່ງກ່າວບໍ່ມີໂຮງງານອຸດສາຫະກຳ ແລະ ກິດຈະການຕ່າງໆ. ສ່ວນຫຼາຍປະຊາຊົນໃນເຂດດັ່ງກ່າວແມ່ນເຮັດກະສິກຳ ເຊັ່ນ ປູກເຂົ້າ ແລະ ສວນຄົວຂະໜາດນ້ອຍ. ຜ່ານຈາກການສັງເກດຄ່າວັດແທກນ້ຳທັງສາມຈຸດໄດ້ຜົນຄື ໜຶ່ງ ຄ່າຄວາມເປັນກົດດ່າງທັງສາມຈຸດແມ່ນຂຶ້ນສູງກວ່າເກນມາດຕະຖານ, ສະແດງໃຫ້ເຫັນວ່າມີຄວາມເປັນດ່າງສູງຫຼາຍ, ເຊິ່ງຄ່າຄວາມເປັນນ້ຳປົກກະຕິແມ່ນຢູ່ປະມານ 5 ຫາ 9. ສາເຫດທີ່ຄ່າຄວາມເປັນດ່າງສູງອາດເກີດຈາກຫຼາຍປັດໄຈ ເຊັ່ນ ມີສານລະລາຍດ່າງເຂັ້ມຂຸ້ນເຈືອປົນ, ນ້ຳ ຫຼື ສານລະລາຍນັ້ນມີສ່ວນປະສົມສານເຄມີທີ່ມີຄວາມເປັນດ່າງສູງ ເຊັ່ນ ໂຊດຽມໄດຣອກໄຊ ຫຼື ໂຊດາໄຟ, ແຄຊຽມໄດຣອກໄຊ ຫຼື ປູນຂາວ ຫຼື ໂຊດຽມຄາບອນເນດ ຈາກຂະບວນການທາງເຄມີ, ອຸດສາຫະກຳຈາກນ້ຳເປື້ອນທີ່ບໍ່ທັນຜ່ານການບຳບັດຈາກໂຮງງານ ຫຼື ການຟອກຍ້ອມ. ສອງ ອຸນຫະພູມນ້ຳຈຸດບ້ານນາຂາມ ແລະ ຈຸດບ້ານຄີລີແມ່ນຂ້ອນຂ້າງສູງ, ແຕ່ກໍບໍ່ສາມາດເຮັດໃຫ້ປາຕາຍໄດ້ ເພາະວ່ານ້ຳເລິກເປັນບໍລິເວນກວ້າງ. ສາມ ຄ່າວັດແທກປະລິມານອອກຊີເຈນທີ່ຈຳເປັນຕ້ອງໃຊ້ໃນການລະລາຍອິນຊີດ້ວຍວິທີທາງເຄມີເຫັນວ່າ ຈຸດບ້ານນາດ່ານ ແລະ ຈຸດບ້ານຄີລີແມ່ນມີຄ່າຕ່ຳກວ່າ ແລະ ຢູ່ໃນເງື່ອນໄຂປົກກະຕິ, ແຕ່ຈຸດບ້ານນາຂາມເຫັນວ່າສູງກວ່າ 120 ມິລລິກຣາມຕໍ່ລິດ ຫຼື ສູງກວ່າປະລິມານ 32.6 ມິລລິກຣາມຕໍ່ລິດ, ແຕ່ກໍບໍ່ສູງເກີນໄປ, ຍັງເປັນຄ່າທີ່ຮອງຮັບໄດ້. ຜ່ານການກວດກາຕົວຈິງເຫັນວ່າ ສະພາບການດັ່ງກ່າວມີຄວາມສ່ຽງຕໍ່ສຸຂະພາບຂອງຄົນ ແລະ ສັດ. ສະນັ້ນ, ຈຶ່ງແຈ້ງຕໍ່ພໍ່ແມ່ປະຊາຊົນໃນຂອບເຂດບໍລິເວນດັ່ງກ່າວ ຢຸດການນຳໃຊ້ນ້ຳ ແລະ ບໍ່ໃຫ້ເອົາປາ ແລະ ສັດນ້ຳມາບໍລິໂພກ ຈົນກວ່າເຫດການດັ່ງກ່າວຈະຄືນສູ່ສະພາບປົກກະຕິ. ປັດຈຸບັນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຍັງສືບຕໍ່ປະສານສົມທົບກັບກົມລ້ຽງສັດ ແລະ ການປະມົງ ແລະ ຂະແໜງການຕ່າງໆທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ເພື່ອລົງຕິດຕາມກວດກາ, ເກັບກຳຕົວຢ່າງນ້ຳ, ປາ ແລະ ສັດນ້ຳ ສົ່ງເຂົ້າໄປວິໄຈຢູ່ສູນວິໄຈທາງສູນກາງ ເພື່ອຢັ້ງຢືນສາເຫດການຕາຍຂອງປາໃຫ້ລະອຽດຈະແຈ້ງ ເພື່ອແກ້ໄຂໃຫ້ເຫດການດັ່ງກ່າວຄືນສູ່ສະພາບປົກກະຕິ.